ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ອອກແຈ້ງການສະບັບເລກທີ 116/ຄພສ ລົງວັນທີ 18 ມິຖຸນາ 2025 ເລື່ອງການກຽມຄວາມພ້ອມຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນລະດູຝົນປີ 2025. ເພື່ອຮັບປະກັນການກຽມຄວາມພ້ອມຮັບມືກັບສະພາບເຫດການໄພພິບັດທີ່ອາດຈະເກີດຂຶ້ນໃນຊ່ວງລະດູຝົນປີ 2025 ໃຫ້ທັນກັບສະພາບການ ແລະ ມີປະສິດທິຜົນສູງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ຂໍແຈ້ງການແນະນຳມາຍັງບັນດາທ່ານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ນະຄອນຫຼວງ, ບັນດາທ່ານຮອງປະທານ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງຄື 1. ໃຫ້ຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ ແຕ່ສູນກາງຮອດທ້ອງຖິ່ນ, ໂດຍສະເພາະບັນດາເມືອງທີ່ມີຄວາມສ່ຽງສູງ, ໃຫ້ເອົາໃຈໃສ່ເຝົ້າລະວັງ ແລະ ກຽມພ້ອມຕອບໂຕ້ໄພພິບັດທີ່ຈະເກີດຂຶ້ນໃນໄລຍະລະດູຝົນປີ 2025 ນີ້, ໃຫ້ມີການກະກຽມຮັບມືກັບໄພພິບັດນ້ຳຖ້ວມ, ນ້ຳປ່າໄຫຼຊຸ, ລົມພາຍຸ, ພະຍາດລະບາດ ຫຼື ໄຂ້ຍຸງ, ສັດຕູພືດ, ພະຍາດລະດູຝົນ ແລະ ອື່ນໆ, ໂດຍໃຫ້ສ້າງ ແລະ ທົບທວນຄືນແຜນກຽມພ້ອມຕອບໂຕ້ໄພພິບັດປະຈຳປີຂອງຕົນ, ກຳນົດບັນດາມາດຕະການການປ້ອງກັນ, ການຄວບຄຸມ, ການຕອບໂຕ້ສຸກເສີນ ແລະ ການຟື້ນຟູຄືນຫຼັງໄພພິບັດ, ກຳນົດລະອຽດແຜນວຽກ, ແຜນງົບປະມານ, ແຜນຄົນ, ລວມທັງການກຽມພ້ອມດ້ານພາຫະນະ ແລະ ວັດຖຸອຸປະກອນ, ເຄື່ອງອຸປະໂພກບໍລິໂພກ ໃຫ້ສາມາດນຳໃຊ້ເຂົ້າໃນການຕອບໂຕ້ສຸກເສີນທັນກັບສະພາບການ. 2. ໃຫ້ກວດກາຄືນການກະກຽມຄວາມພ້ອມທ່າແຮງດ້ານຕ່າງໆ ຂອງຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ, ໂດຍສະເພາະແມ່ນດ້ານງົບປະມານ, ພາຫະນະຮັບໃຊ້, ກຳລັງພົນ, ວັດຖຸອຸປະກອນ, ກຳນົດຈຸດໃຈກາງປະສານງານແຕ່ລະໜ້າວຽກຈຸດປະສານງານລວມ ເພື່ອຮອງຮັບກໍລະນີໄພພິບັດເກີດຂຶ້ນ. ຖ້າຫາກໄພພິບັດເກີດຂຶ້ນຢູ່ທ້ອງຖິ່ນໃດ, ຕ້ອງໄດ້ມີການຕອບໂຕ້ທັນທີ ແລະ ເຂົ້າເຖິງໃຫ້ການຊ່ວຍເຫຼືອ, ການຕອບໂຕ້ສຸກເສີນໃຫ້ທັນສະພາບການ. 3. ຄຽງຄູ່ກັບການກຽມຄວາມພ້ອມຕອບໂຕ້ຕໍ່ໄພພິບັດນັ້ນ, ກໍໃຫ້ເອົາໃຈໃສ່ເພີ່ມທະວີວຽກງານປ້ອງກັນ, ການຫຼຸດຜ່ອນຄວາມສ່ຽງ ແລະ ກຽມພ້ອມຮັບມືໄພພິບັດ, ໂດຍໃຫ້ຄະນະກຳມະການຄຸ້ມຄອງໄພພິບັດທ້ອງຖິ່ນ, ແຂວງ, ນະຄອນຫຼວງ ແລະ ເມືອງ ລົງຮອດບ້ານ, ສ້າງແຜນຫຼຸດຜ່ອນຄວາມສ່ຽງໄພພິບັດ ແລະ ແຜນກຽມພ້ອມຕອບໂຕ້ສຸກເສີນໃນຂະແໜງການຂອງຕົນ, ພ້ອມທັງຈັດຕັ້ງຂະບວນການຝຶກຊ້ອມຕາມສະພາບເງື່ອນໄຂຕົວຈິງ. 4. ຂະແໜງກະສິກຳ ແລະ ສິ່ງແວດລ້ອມ ເອົາໃຈໃສ່ຕິດຕາມສະພາບອາກາດ, ລະດັບແມ່ນ້ຳຂອງ ແລະ ສາຂາແມ່ນ້ຳຂອງຢູ່ໃນ 29 ສະຖານີ, ເພື່ອແຈ້ງເຕືອນຢູ່ພື້ນທີ່ທີ່ມີຄວາມສ່ຽງຂອງແຕ່ລະແຂວງ ແລະ ອອກອາກາດທາງວິທະຍຸ, ໂທລະພາບ, ຂໍ້ຄວາມໂທລະສັບ ແລະ ສື່ສັງຄົມອອນລາຍເປັນປົກກະຕິ, ພ້ອມທັງກວດກາຄືນບັນດາພາຫະນະ, ອຸປະກອນ, ຈັກສູບນ້ຳ, ລະບົບຊົນລະປະທານ, ແນວພັນພືດ, ສັດ, ໃຫ້ຂໍ້ມູນຂ່າວສານເພື່ອຮັບມືກັບສະພາບໄພພິບັດທີ່ອາດຈະເກີດຂຶ້ນກັບຊາວກະສິກອນ. 5. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ກຳລັງຊາວໜຸ່ມ, ອົງການມະຫາຊົນທັງສູນກາງ ແລະ ທ້ອງຖິ່ນ ກະກຽມຄວາມພ້ອມທາງດ້ານແຜນການ, ພາຫະນະ, ອຸປະກອນ, ກຳລັງ, ດຳເນີນການຝຶກຊ້ອມ ເພື່ອໃຫ້ການຊ່ວຍເຫຼືອສຸກເສີນ, ກອບກູ້ຜູ້ປະສົບໄພໃຫ້ທັນເວລາ. 6. ຂະແໜງອຸດສາຫະກຳ ແລະ ການຄ້າ ຊີ້ນຳພາກສ່ວນຄຸ້ມຄອງເຂື່ອນ, ບໍລິຫານຈັດການນ້ຳຂອງບັນດາເຂື່ອນໃຫ້ເປັນລະບົບ ເພື່ອບໍ່ໃຫ້ປ່ອຍນ້ຳອອກຈາກເຂື່ອນເປັນປະລິມານນ້ຳຫຼາຍ, ອັນຈະເຮັດໃຫ້ສົ່ງຜົນກະທົບຕໍ່ຊີວິດ ແລະ ຊັບສິນຂອງປະຊາຊົນທີ່ອາໄສຢູ່ໃຕ້ເຂື່ອນ. ພ້ອມກັນນັ້ນ, ກໍຮັບປະກັນໃນການສະໜອງພະລັງງານໄຟຟ້າໃຫ້ສາມາດນຳໃຊ້ໄດ້ປົກກະຕິ ແລະ ນຳໃຊ້ໄດ້ໃນໄລຍະສຸກເສີນ. 7. ຂະແໜງເຕັກໂນໂລຊີ ແລະ ການສື່ສານ ຕິດຕາມອຳນວຍຄວາມສະດວກສັນຍານໂທລະສັບ ແລະ ອິນເຕີເນັດໃນພື້ນທີ່ທີ່ມີຄວາມສ່ຽງ ແລະ ເກີດອຸທົກກະໄພ. 8. ຂະແໜງສຶກສາທິການ ແລະ ກິລາ ເປັນເຈົ້າການຊີ້ນຳສາຍຕັ້ງຂອງຕົນໃນການກຽມຄວາມພ້ອມ, ການກວດກາຄວາມແຂງແຮງຂອງອາຄານຫ້ອງຮຽນ, ເກັບມ້ຽນເຄື່ອງມືການຮຽນການສອນໃຫ້ມີຄວາມປອດໄພ, ໂຄສະນາໃຫ້ຄວາມຮູ້ແກ່ນັກຮຽນ ເພື່ອກະກຽມຄວາມພ້ອມຮັບມືໃຫ້ມີຄວາມປອດໄພຈາກໄພພິບັດທີ່ອາດຈະເກີດຂຶ້ນ. 9. ຂະແໜງສາທາລະນະສຸກ ເອົາໃຈໃສ່ໃນການກະກຽມຄວາມພ້ອມທາງດ້ານການສະໜອງບໍລິການທາງດ້ານການແພດ, ພາຫະນະອຸປະກອນ, ສະໜອງນ້ຳສະອາດ, ສຸຂະອະນາໄມ, ປ້ອງກັນພະຍາດລະບາດ ແລະ ສະໜອງຢາປົວພະຍາດທີ່ອາດຈະເກີດຂຶ້ນ. 10. ຂະແໜງໂຍທາທິການ ແລະ ຂົນສົ່ງ ຊີ້ນຳສາຍຕັ້ງຂອງຕົນໃນການກວດກາປະຕູນ້ຳ ຄອງລະບາຍນ້ຳ, ຕິດຕາມເຝົ້າລະວັງ ແລະ ແກ້ໄຂສຸກເສີນ ແລະ ຟື້ນຟູບັນດາເສັ້ນທາງ, ຂົວ ໃຫ້ທັນສະພາບການ ເພື່ອຮັບປະກັນສາມາດນຳໃຊ້ໄດ້. 11. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນໃຈກາງຄົ້ນຄວ້າ, ສະເໜີລັດຖະບານພິຈາລະນາຕໍ່ການສະເໜີຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ປະສານງານດ້ານຕ່າງໆທີ່ຈຳເປັນ ໃຫ້ທັນກັບສະພາບການ, ລວມທັງຂໍທິດຊີ້ນຳຈາກຂັ້ນເທິງຢ່າງທັນການ. 12. ຂະແໜງການການຕ່າງປະເທດ ກະກຽມຮອບດ້ານໃນການອຳນວຍຄວາມສະດວກ ແລະ ປະສານງານການຊ່ວຍເຫຼືອ ຖ້າຫາກມີຄວາມຈຳເປັນໃນການຮ້ອງຂໍການຊ່ວຍເຫຼືອຈາກພາກພື້ນ ແລະ ສາກົນ, ລວມທັງອົງການເຄືອຂ່າຍ ສປຊ ແລະ ອົງການຈັດຕັ້ງສາກົນທີ່ມີຫ້ອງການຢູ່ ສປປ ລາວ. 13. ຄະນະໂຄສະນາອົບຮົມສູນກາງພັກ ເອົາໃຈໃສ່ໃນການເກັບກຳຂ່າວ, ແຈ້ງຂ່າວເພື່ອອອກຂ່າວໃຫ້ທັນການ ແລະ ຖືກຕ້ອງ, ຕອບໂຕ້ຂ່າວທີ່ບໍ່ຖືກຕ້ອງ ແລະ ສະໜອງຂໍ້ມູນໃຫ້ສື່ອອນລາຍໄປໃນທິດທາງດຽວກັນ. 14. ໃຫ້ທຸກພາກສ່ວນຕິດຕາມສະພາບດິນຟ້າອາກາດ ແລະ ການເຕືອນໄພຈາກພາກສ່ວນທີ່ກ່ຽວຂ້ອງ ເປັນຕົ້ນ ຂໍ້ມູນແຈ້ງຂ່າວເຕືອນໄພຈາກກົມອຸຕຸນິຍົມ ແລະ ອຸທົກກະສາດ ເພື່ອປະຕິບັດມາດຕະການໃນການປ້ອງກັນ ແລະ ການຄວບຄຸມຕອບໂຕ້ສຸກເສີນໃນເວລາທີ່ມີໄພພິບັດເກີດຂຶ້ນ, ໂດຍສະເພາະປະຕິບັດທັນທີແຈ້ງຂ່າວເຕືອນໄພ ແລະ ໃຫ້ຄຳແນະນຳແກ່ຊຸມຊົນ ແລະ ປະຊາຊົນໃນເຂດທີ່ຈະໄດ້ຮັບຜົນກະທົບຈາກໄພພິບັດດັ່ງກ່າວ ໃຫ້ໄດ້ຮັບຂໍ້ມູນຂ່າວສານຈາກການແຈ້ງເຕືອນໄພລ່ວງໜ້າໃຫ້ວ່ອງໄວ ແລະ ທ່ວງທັນສະພາບການ. 15. ເພີ່ມທະວີຂອດປະສານງານ ແລະ ການຮ່ວມເຮັດວຽກຢ່າງໃກ້ຊິດລະຫວ່າງບັນດາກະຊວງກ່ຽວຂ້ອງ, ລວມທັງຂັ້ນສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດ, ໂດຍສະເພາະການປະຕິບັດລະບອບສ່ອງແສງ ແລະ ລາຍງານກ່ຽວກັບການເຄື່ອນໄຫວວຽກງານຄຸ້ມຄອງໄພພິບັດ ທັງໄລຍະປົກກະຕິ, ສຸກເສີນ ແລະ ການແກ້ໄຂຟື້ນຟູຫຼັງໄພພິບັດ, ໂດຍຖືເອົາກົນໄກການປະສານງານ ແລະ ການລາຍງານຜ່ານກອງເລຂາຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ. 16. ຕິດຕາມສະພາບການໄພພິບັດຢ່າງໃກ້ຊິດ ເພື່ອສັງລວມຂໍ້ມູນສົ່ງໃຫ້ກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນຂອງຕົນ, ສັງລວມລາຍງານຕໍ່ຄະນະກຳມະການຄຸ້ມຄອງໄພພິບັດ ເພື່ອຊີ້ນຳແກ້ໄຂຢ່າງທັນການ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານ ຈົ່ງພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດໃຫ້ມີຜົນສຳເລັດແຕ່ລະໄລຍະ.